ໃສແຮງເນາະ. ໂອ້ຍ ເອົາ ດິນລູກຫຼານ ສາມ ເຈັດ ຍ່າງກ່ອນເຈົ້າ ເຈົ້າໜັກ. ອັນນີ້ຕັກລອບເຊົ້າ ດຽວຊ່ວງແລງກໍມາຕັກອີກເດ້ນີ້. ເອົາ ປູພື້ນດົວລະ ເອົາ. ມາຮອດຈອດເຖິງເປັນທີ່ຮຽບຮ້ອຍແລ້ວພີ່ນ້ອງເດີເນາະ ເຂດຂອງທາງນ້ອງລາລາ ຂຶ້ນກັບບ້ານອາດອນ ເມືອງເຊໂປນ ແຂວງສະຫວັນນະເຂດເຮົາເນາະພີ່ນ້ອງເນາະ. ທັງຊ່າງ ແລ້ວກໍທັງທີມງານ ມາດຳເນີນການມື້ນີ້ເນາະ ມື້ວານນີ້ຍັງບໍ່ໄດ້ມາພີ່ນ້ອງເນາະ. ບ່າວຊຽງກໍເດີນທາງມາຮອດມື້ວານນີ້ ແຕ່ວ່າວ່າຊິເຂົ້າມາ ແຕ່ວ່າທາງຊ່າງເພິ່ນຢຸດເນາະ ກັບບວກກັບມັນຄ່ຳແດ່ ກໍເລີຍບໍ່ໄດ້ເຂົ້າມາພີ່ນ້ອງ ເລີຍມາມື້ນີ້ເນາະ. ເອົາ ກໍມາຕິດຕາມຜົນງານນຳກັນເລີຍພີ່ນ້ອງເດີເນາະ ຝາກພີ່ຝາກນ້ອງ FC ເຮົາຕິດຕາມເບິ່ງນຳກັນຈົນແລ້ວຈົນສຳເລັດພຸ້ນແຫຼະພີ່ນ້ອງເນາະ. ຖືວ່າເປັນອີກເຂດໜຶ່ງ ອັນນີ້ກະເນາະ ເປັນບ້ານເຮືອນຊານເນາະພີ່ນ້ອງ ທີ່ທາງຜູ້ໃຫຍ່ໃຈບຸນຊົດຊ່ອຍທາງຄອບຄົວເຂົາເຈົ້າເນາະ ເພື່ອໃຫ້ມີທີ່ຊົນທີ່ພັກທີ່ພິງອາໄສຫັ້ນແຫຼະພີ່ນ້ອງເນາະ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງເນາະ. ພົບເຈີກັນອີກຄືເກົ່າຄືເດີມ ຢູ່ທີ່ບ້ານອາດອນເນາະ ເຂດຂອງທາງນ້ອງດາດາ ມາເບິ່ງຜົນງານນຳກັນເນາະ. ມື້ນີ້ ໂອ້ ໜ້າຈະເຫັນຄວາມຄືບໜ້າມຸງສັງກະສີແລ້ວເນາະ. ຫາກະເລີ່ມຕັ້ງແຕ່ມື້ນີ້ແຫຼະພີ່ນ້ອງ ຊ່າງເພິ່ນກະ ຕັ້ງແຕ່ພໍ່ນ້ອງເປວເມືອບ້ານ ແລ້ວກະເພິ່ນກະຢຸດໄປເຮັດວຽກເຮັດງານໃນຄອບຄົວ ແລ້ວກະຊ່ອຍວຽກງານນຳທາງໝູ່ຄູ່ບ້ານໃກ້ເຮືອນຄຽງແດ່ ແລ້ວກະບໍ່ໄດ້ມາເນາະ. ຫາກະມາພ້ອມເຮັດມາມື້ນີ້ແຫຼະພີ່ນ້ອງເອີຍ. ເອົາ ຕິດຕາມເບິ່ງນຳກັນບັດນີ້ພີ່ນ້ອງເນາະ. ອີກຈັກມື້ບໍ່ກີ່ວັນຈະສຳເລັດເນາະພີ່ນ້ອງ ສຳລັບທາງເຂດຂອງທາງນ້ອງດາລາເນາະ. ນີ້ມອບໝາຍໃຫ້ທາງຊ່າງນີ້ແຫຼະພີ່ນ້ອງເນາະ ຂຶ້ນຊ້າຫຼືເລັວ ຂຶ້ນຢູ່ກັບຊ່າງເນາະພີ່ນ້ອງເນາະ. ເຮົາກໍມີໜ້າທີ່ອັບເດດຕິດຕາມຜົນງານໃຫ້ພີ່ໃຫ້ນ້ອງ ໃຫ້ FC ເຮົາເນາະ ແລ້ວກໍທາງຜູ້ໃຫຍ່ໃຈບຸນທີ່ມອບໝາຍມອບງານໃຫ້ເນາະ ທຸກຂັ້ນຕອນເຮົາກໍຈະບໍ່ປະລະເລີຍ ເບິ່ງໄປຕາມຂັ້ນຕອນ ເບິ່ງນຳກັນຈົນແລ້ວຈົນທົ່ວພຸ້ນແຫຼະພີ່ນ້ອງເນາະ. ໄປເນາະ ເປັນຈັ່ງໃດເນາະ. ແຕ່ວ່າມີຮົ່ມກົກມ່ວງເນາະ ພໍໄດ້ຈອດ ແລ້ວກໍມີຮົ່ມຊົມລົດນີ້ແຫຼະພີ່ນ້ອງ ພໍບໍ່ຮ້ອນ. ແລ້ວກໍຄົນເຮົາເນາະ ໝ່ອງເຮັດວຽກເຮັດງານ ເຂົາເຈົ້າກໍກົບໄມ້ຢູ່ນີ້. ອັນນີ້ໄມ້ 48 ທີ່ຊື້ຢູ່ເຮືອນນ້ອງແນັດມື້ນັ້ນ ອັນນີ້ພີ່ນ້ອງເນາະ ຢູ່ເຮືອນນ້ອງແນັດມື້ນັ້ນ ແຕ່ວ່າຊ່າງເພິ່ນຍັງບໍ່ທັນໄດ້ດຳເນີນການ. ເປັນຈັ່ງໃດເນາະ ໃສລາລາເດ້ເອື້ອຍ ນ້ອງດາດາຢູ່ໃສ? ເພິ່ນບໍ່ເອີ້ນມາຢູ່ຫະ ໃຫ້ພີ່ໃຫ້ນ້ອງເບິ່ງກ່ອນ ບໍ່ໄດ້ເຫັນນານແຫຼະ. ເອີ້ນລາລາມາເດີ. ເອົາ ດຽວເອົານ້ຳນີ້ໃຫ້ຊ່າງກ່ອນພີ່ນ້ອງ ສະປອນເຊີ ກັບເຂົ້າກໍບໍ່ໄດ້ຊື້ມາພີ່ນ້ອງເນາະ ໃຫ້ເພິ່ນຫາກິນເອງ ຈັກຊິຊື້ຫຍັງ ບໍ່ຊຽງກະ ເອົາລະພີ່ນ້ອງເອີຍ. ໂອ້ ເອົາ ສະບາຍດີພໍ່ເດີ. ເອົາ ສະບາຍດີ ຕະປູສັງກະສີ ປູສັງກະສີ ຍັງບໍ່ໄປ ຢູ່ບ້ານຮ້ານຫວຽດເຮົານີ້ມີຢູ່ບໍ່ໃກ້ໆນີ້? ຫວຽດເປັດຮ້ານນີ້ ຢູ່ບັນດົງພຸ້ນແຫຼະ ບັນດົງຮ້ານລາວນັ້ນແຫຼະ. ຊັ້ນຕອນແລງພຸ້ນແຫຼະຊະ ມັນບໍ່ທັນແລ້ວ. ຕອນແລງເຮົາຊື້ມາໃຫ້ເດີ ຕະປູເດີ ເອົາປະມານອີກຈັກໂລໜຶ່ງພໍບໍ່? ເລີຍ ເລີຍ ຄືອັນນັ້ນລົບເລີຍ. ປະມານນີ້ມາອີກໂລໜຶ່ງເນາະ ຕະປູ. ດຽວຊຸມເຈົ້າເຂົ້າຜາກ່ອນກໍໄດ້ ເຮັດຢ່າງອື່ນໄປກ່ອນ ມັນຈັ່ງບໍ່ອັນນີ້. ໂອ້ ຊັ້ນກໍແລ້ວໄດ໋ນີ້ເນາະ. ສັງກະສີເຮົານີ້ພໍດີບໍ່? ພໍດີເລີຍ ພໍດີເປະເລີຍເນາະ. ເອົາບວກລົບຄູນຫານ ຖືກຢູ່ເດີຊະເນາະ. ເອົາ ເອົາພໍ່ ເອົານ້ຳມາແບ່ງກັນເດີ. ໂດຍ ໂດຍ. ກິນໂລດ ກິນຕອນມັນເຢັນຫັ້ນແຫຼະ ມັນຈັ່ງມີແຮງ. ຂອບໃຈ ຂອບໃຈ ຂອບໃຈ. ຕອນນີ້ອັນມັນເຢັນຫັ້ນແຫຼະ. ຫາກະມາມື້ນີ້ບໍ່ຊຸມເຈົ້າກະ? ແມ່ນ. ຕັ້ງແຕ່ມື້ເຮົາເມືອມື້ນັ້ນພຸ້ນແຫຼະເນາະ. ແມ່ນ. ຄາວຽກຄືກັນ. ສາມມື້ຄາວຽກ. ເຮັດວຽກເຮັດງານເນາະ. ຄາວຽກ. ນີ້ວັນທີ 20 ລາວກໍຄາວຽກດາມເຮືອນລາວນີ້. ວັນທີ 20. ແມ່ນ. ວັນທີ 20 ຊິມານີ້ບໍ່? 19 ແມ່ນເລີຍ. ທີ 19 ທີ 19 ຮອດ 20 ພຸ້ນແຫຼະ 21 ພຸ້ນແຫຼະ. 19 20 ຊິມານີ້ບໍ່? ກິນດອງນີ້ບໍ່? ແມ່ນ. ເອົາ ກະ ເລີຍ ກະຊິ ຄວາມຄືບໜ້າເນາະ ກະຊິແລ້ວນັ້ນຢູ່ດອກເນາະ ແລ້ວຫຼາຍຢ່າງຢູ່ດອກເນາະ. ເອີ ແລ້ວມຸງສັງກະສີ ແລ້ວກະເຂົ້າຝາ ແລ້ວກະຕິດບານເນາະ ໄລ່ລູກຕິ່ງລົງໄປບັນໄດພຸ້ນແຫຼະ ແລ້ວກະແມ່ນຈົບແລ້ວ. ເອົາ ອັນນີ້ແປ້ນລົມບໍ່ໂຕນີ້? ກຽນແປ້ນລົມໄວ້ເລີຍເນາະ. ດີລະ. ເນາະ ເປັນຈັ່ງໃດເນາະ ລາລາຢູ່ຢູ່ບໍ່ ຫຼືວ່າໄປໂຮງຮຽນ? ເສດໄມ້ຕັດອອກອັນນີ້ພີ່ນ້ອງ. ໂອ້ຍເນາະ ກິ່ນລາເວນເດີນີ້ ພຸ້ນແຫຼະນີ້ ແຕກໂຄະ ຫູ ໄວນີ້. ໂອ້ ຫ້ອງນ້ຳບໍ່ມີແຖວນີ້ເນາະ ມີແຕ່ເຮືອນນ້ອງແນັດ ເຮືອນນ້ອງລາມນີ້ພີ່ນ້ອງ. ອັນນີ້ກໍ ອ່ະ ໂອ້ ໂຕນີ້ເລີນເສັ້ນຍາວເດ້ໂຕນີ້ເນາະ. ໂທ້ ອ່ະເນາະ. ເອົາເນາະ ສະບາຍດີລູກ. ສະບາຍດີ. ບໍ່ໄດ້ໄປໂຮງຮຽນບໍ່ມື້ນີ້? ວັນຫຍັງມື້ນີ້ນະ? ວັນຫຍັງມື້ນີ້ນະ? ວັນຈັນ. ວັນຈັນເນາະ. ນີ້ເດ້ ເວົ້ານີ້ໄດ້ເນາະ. ວັນຈັນ ວັນຢຸດບໍ່? ວັນຢຸດເນາະ. ໂອ້ ສຽງດັງເດີພີ່ນ້ອງເນາະ. ຂຶ້ນໄປເບິ່ງແລ້ວບໍ່ເຮືອນໃໝ່? ຍັງບໍ່ທັນໄດ້ຂຶ້ນເບິ່ງບໍ່? ໂດຍ ໄປຂຶ້ນໄປເບິ່ງເທິງພຸ້ນກ່ອນໄປ. ເອົາໄປໃຫ້ຊ່າງເພິ່ນເຮັດວຽກຢູ່ນີ້ກ່ອນ. ບັນໄດຍັງບໍ່ທັນມີໄດ໋ ຄ່ອຍໄດ໋ເນາະ. ເອົາ ຍິນດີນຳນ້ອງເພິ່ນພີ່ນ້ອງເນາະ. ໃກ້ຊິແລ້ວ ໃກ້ຊິສຳເລັດແລ້ວ. ກັບບັນໄດ. ເອົາ ນີ້ກໍຊິເປັນໝ່ອງນັ່ງກິນເຂົ້າກິນນ້ຳ ໝ່ອງລະບຽງ ໝ່ອງຕ້ອນຮັບແຂກ. ເຫຼືອຈັກແຜ່ນເນາະ ສັງກະສີເຮົາພໍດີບໍ່? ເຫຼືອຢູ່ສອງແຜ່ນບໍ່? ເຫຼືອຢູ່ສີ່ແຜ່ນພໍດີເລີຍ. ມາແຕ່ໃສເກາະ? ມາແຕ່ຫຼິ້ນ. ມາແຕ່ຫຼິ້ນ. ໂດຍ. ບໍ່ໄດ້ໄປຫາຢູ່ຫາກິນບໍ່ມື້ນີ້? ພັກ. ຮະ? ສ່ວນຫຼາຍອັນ ໂດຍ ລະຫວ່າງທີ່ບໍ່ຊຽງບໍ່ໄດ້ມານີ້ ໄປຫາສອນຢູ່ບໍ່ລູກ? ໄປສອນປາ. ຮະ? ໄປສອນປາ. ຜັກ. ເອົາຜັກ. ເອົາຜັກ. ໂດຍ. ອໍ ນ້ຳເດ້ ໄປຕັກແລ້ວບໍ່ມື້ນີ້ ນ້ຳກິນ? ຍັງ. ຍັງຢູ່ບໍ່? ໂດຍ. ຄັນກິນກໍໝ່ອງເກົ່າເຈົ້ານີ້ບໍ່? ໂດຍ. ຕັກນ້ຳຕັກໃນເນາະ ຕັກໃສ່ໃນກະຕຸກແກນລອນຄືເກົ່ານີ້ບໍ່? ໂດຍ. ເນາະ ມັນແຮງເດ້ ສຽງຕັດ ເຂົາເຈົ້າຕັດໄມ້ພີ່ນ້ອງ ໄດ້ສຽງດັງແດ່. ເອົາ ດຽວກໍແລ້ວແລ້ວເນາະ ນີ້ໄດ້ພາກັນລຸກມານອນຢູ່ນີ້ບາດນີ້ເດີ. ສະບາຍແລ້ວບາດນີ້ເນາະ ງາມແລ້ວເຮືອນ ຜ້າໜ້າແພ. ໄປເອົາອັນກະຕຸກນ້ຳນີ້ລູກ ໄປກອກນ້ຳປະ ຍ່າງໄປເລາະວິວ ປ່ຽນບັນຍາກາດມັນກ່ອນ. ດຽວບໍ່ຊຽງຖ່າຍຢູ່ພີ້ເດີ. ໂດຍ. ດຽວໃຫ້ຊ່າງເພິ່ນເຮັດພີ່ນ້ອງເອີຍ ມື້ນີ້ຫາກຳລັງເລີ່ມ ຊ່ວງແລງໆພຸ້ນແຫຼະ ເລີຍໄປຊື້ຕະປູມາໃຫ້ ເພາະວ່າບໍ່ທັນແລ້ວພີ່ນ້ອງ ມາແລ້ວ. ເນາະ ອາກາດແດດຮ້ອນເອົ້າແລ້ວມື້ນີ້. ມາ ດຽວໄປເອົາກະຕຸກນ້ຳມາເດີ. ໂດຍ. ດຽວໄປເບິ່ງພຸ້ນກ່ອນພີ່ນ້ອງ ໝ່ອງນ້ຳເຂົາເຈົ້າກິນນຳກັນອີກກ່ອນເນາະ. ໂອ້ ເອົາເນາະ ທາງແມ່ຫຼວງກໍນັ່ງຢູ່ນີ້ເດີ ລະເບິ່ງນຳຊ່າງເນາະ. ກະຖັງກໍເອົາອັນເຊືອກມັດເອົານີ້ເນາະ. ໄປຫາຟືນຢູ່ບໍ່ລູກມື້ນີ້? ໂດຍ. ໂອ້ ຫາຟືນຫາຫຼົວເນາະ. ໂດຍ. ອັນນີ້ເຮືອນນ້ອງຜັກກາດເນາະ ເຮືອນນ້ອງຜັກກາດ. ໝ່ອງເກົ່າພຸ້ນລະ ໝ່ອງໄປເອົານ້ຳ. ໂດຍ. ໂອ້ ແດດຊ່ຳນີ້ເນາະ ແສບບີໆແລ້ວນີ້. ນ້ຳໃຊ້ນ້ຳກິນຢູ່ໝ່ອງດຽວກັນເລີຍເນາະ. ໂດຍ. ອຶບ ອຶບ. ສັນຍານບໍ່ຄ່ອຍມີ ສັນຍານໂທລະສັບພີ່ນ້ອງ ປະມານນີ້. ໄປຫາສອນແລ້ວນີ້ເນາະ ສອນປູສອນປາ. ຮູ້ຈັກກະປອມຢູ່ບໍ່ ລາລາ? ກະປອມ. ຮະ? ບໍ່. ກະປອມຮູ້ຈັກຢູ່ບໍ່? ບໍ່. ເອົ້າ ກະປອມທີ່ວ່າມັນຢູ່ໃນກົກໄມ້ກົກຫຍັງນີ້ເດ້. ໄມ້ກະປອມ. ຫຶ? ບໍ່ຮູ້ຈັກ? ກິນຢູ່ບໍ່? ກະປອມ. ເຄີຍ. ຮະ? ເຄີຍກິນ. ກະປອມໄດ໋. ໂດຍ. ໄປເນາະ ໃຊ້ຮອດແລ້ວບໍ່? ອໍ ນ້ຳນີ້ໄຫຼທຳມະຊາດໄດ໋ນີ້ພີ່ນ້ອງ ແຕ່ໄຫຼຕົກພຸ້ນແຫຼະ ຍາມແລ້ງເນາະ ໂອ້ ວ່າຢູ່ນີ້ ຄັນມີປາກໍຊົງຊິເຫັນແຫຼະພີ່ນ້ອງ ນ້ຳມັນໃສຄັກຊ້ຳ. ເອົາ ຮອດແລ້ວ ນ້ຳບາດານ ນ້ຳແບບທຳມະຊາດ ບ້ານນອກເຮົາ ໃສ ໃສງາມ ພ້ອມຮັບປະທານ. ແລະນີ້ເນາະ ນ້ຳກິນນຳກັນເບິດເລີຍແຫຼະພີ່ນ້ອງ. ໃສ ເອົາ ໃສແຮງເນາະ. ໂອ້ຍ ເອົາ ດິນລູກລັງ. ຊ່ອຍເອື້ອຍ ຊ່ອຍ ບໍ່ແມ່ນ ຊ່ອຍພໍ່ແມ່ ຊ່ອຍແມ່ເນາະ ຄັນຊິເວົ້າໄປ. ເອົາພໍດີຫາບຫັ້ນເດີ. ໂດຍ. ເອົາຫຼາຍໜັກເດ້ ຖັງໃຫຍ່ຊ້ຳນີ້ ໂອ້ ບໍ່ໄດ້ນ້ອຍເດ້ນີ້ ຖັງ 20 ລິດພຸ້ນບໍ່ຈັກ. ເນາະ ພໍແລ້ວ ມັນຫຼາຍມັນໜັກ. ໂອ້ ບໍ່ຫາແນວມາປິດກັ້ນໄວ້ແດ່ເນາະ. ມີງົວຄວາຍມາກິນບໍ່? ບໍ່ຮູ້ຄືກັນ. ຕາຍເນາະ. ອັນນີ້ມາອຶບມາກັ້ນໄວ້ຍັງໄດ້ຢູ່ເດ້ນີ້. ນ້ຳມັນຊຶມທຳມະຊາດ. ໂອ້ ເຫຼືອງອຳລາມຢູ່. ມີແຮ່ທອງຄຳບໍ່ຈັກເນາະ. ເອົາ ໄດ້ແລ້ວ ໜັກຫຼາຍ. ໄກເຕີບຢູ່ໃດ໋. ໃສແມ່ຄານເຈົ້າຢູ່ໃສ? ໂອ້ ອອນຊອນແມ່ຄານເດ້ພີ່ນ້ອງເອີຍເນາະ. ໃຫ້ແມ່ເຮັດໃໝ່ນີ້ເດີ. ໂດຍ. ແມ່ຄານກະໂພດແລ້ວອັນນີ້ເນາະ. ໂອ້ ດີລໍພີ່ນ້ອງ ຈະຫຼຸດແທ້ ຫຼຸດບໍ່? ຄ່ອຍຫຼຸດ. ເອົາ ນັ່ງລົງ ລຸກຂຶ້ນ ໜຶ່ງ ສອງ ສາມ ເຮັດ. ຍ່າງກ່ອນເຈົ້າ ເຈົ້າໜັກ. ອັນນີ້ຕັກຮອບເຊົ້າ ດຽວຊ່ວງແລງກໍມາຕັກອີກເດ້ນີ້. ນ້ອງເພິ່ນຄົນບໍ່ຄ່ອຍເວົ້າໄດ໋ພີ່ນ້ອງ ນອກຈາກເຮົາຖາມ. ຂະໜາດເຮົາຖາມນີ້ຍັງເວົ້າຍັງຄ່ອຍ ບອກຕົງໆເລີຍ. ກໍຊິລຸ້ນດຽວຄາວດຽວກັນກັບທາງນ້ອງ ນ້ອງໃຈດີພີ່ນ້ອງເອີຍ ອາຍຸກະ ອັນນີ້ກະ 12 ປີ ທາງນັ້ນກະ 12 ຊິປະມານລາວໆລຸ້ນດຽວກັນນະ ຄັນຊິເວົ້າກະ ແຕ່ວ່າບຸກຄະລິກໃນການຄຳເວົ້າຄຳຈານີ້ແຫຼະພີ່ນ້ອງ ຄົນເຮົາມັນກະບໍ່ຄືກັນເນາະ ຄັນຊິເວົ້າ. ອັນນີ້ທາງນ້ອງເພິ່ນນີ້ແຕ່ລະມາຢູ່ແລ້ວ ແຕ່ວ່າເລື່ອງເຮັດວຽກເຮັດງານນີ້ເຮັດຢ່າງດຽວ ນີ້ເຮັດຢ່າງດຽວເລີຍ ບໍ່ຕ້ອງເວົ້າຫຍັງ. ເຮົາຖາມຄຳໜຶ່ງຈົນລືມພຸ້ນແຫຼະ. ເອົາ ໄປເຮັດ. ທາງໃນພຸ້ນແຫຼະພີ່ນ້ອງ. ອໍ ແດດແທ້ເນາະ. ເຈົ້າກໍຍັງນອນຢູ່ເຮືອນນ້ອງງານຄືເກົ່າບໍ່? ໂດຍ. ຢູ່ເຮືອນນ້ອຍນີ້ກໍອັນທາງແມ່ກັບນ້ອງເນາະ? ໂດຍ. ເອົາ ຫັນມາທາງນີ້ກັນນີ້ແຫຼະພີ່ນ້ອງ. ຊ່ວງແລງໆເນາະ ດຽວຈະເຂົ້າມາໃໝ່ ມາເບິ່ງກັນອີກ. ດຽວສັງກະສີ ຊື້ຕະປູມາໃຫ້ທາງຊ່າງ. ມີແຕ່ອັນຕະປູຫັ້ນບໍ່ພໍ່? ຂາດຢ່າງດຽວຫັ້ນບໍ່? ອໍ ໂດຍໆ ມື້ແລງເຮົາຊິເອົາມາໃຫ້ເດີ. ຊ່ວງແລງໆພຸ້ນລະ. ຈົບຈາກນີ້ກໍຊິອອກໄປກິນເຂົ້າແລ້ວພີ່ນ້ອງ ຍັງບໍ່ທັນໄດ້ກິນເຂົ້າເຊົ້າຢູ່. ເອົາມາອັບເດດເບິ່ງກ່ອນເນາະ ຊ່າງກະດຳເນີນການ. ເອົາ ປູພື້ນດົວເນາະ. ເອົາ ອັນນີ້ນ້ຳໃຊ້ນ້ຳກິນກະແມ່ນ. ແຜງໂຊລາເຊວອັນນີ້ເນາະ ມີຈັກແຜ່ນອັນນີ້? ໂຕນີ້ມັນເສຍແລ້ວບໍ່ອັນນີ້ນະ? ໂດຍ. ແຕ່ວ່າແຜ່ນນີ້ຊິໄດ້ຢູ່ດອກ ແຕ່ວ່າອັນນີ້ມັນຂາດ. ເອົາ ຮຽບຮ້ອຍເນາະ. ໄປຍ່າງໄປໂລດບໍ່ຊຽງກໍໄດ້ ດຽວເອົາຂະໜົມໃຫ້ນ້ອງເພິ່ນກ່ອນພີ່ນ້ອງເອີຍ. ໃສນ້ອງເຈົ້າໄປໃສຊະ? ນ້ອງເຈົ້າ ນ້ອງ ໄປຫາຫຼິ້ນລະບໍ່? ໂດຍ. ພຸ້ນ ຢູ່ພຸ້ນ. ໂອ້ ເນາະ ຫາຫຼິ້ນພີ່ນ້ອງ ຕາກແດດຕາກງາຍ ໜ້າແດໜ້າດຳເບິດເລີຍ. ໂອເຄ ອ່ະ ດຽວເອົາຂະໜົມກ່ອນ ເອົາໄວ້ ເອົາລູກ ອ່ະ ແບ່ງກັນເດີ. ຈັກຊິຊື້ຫຍັງພີ່ນ້ອງ ມີແຕ່ຂະໜົມຫັ້ນແຫຼະ. ດຽວບໍ່ຊຽງຕອນແລງຊິເຂົ້າມາໃໝ່ເດີ. ໂດຍ. ບໍ່ຊຽງອອກໄປເຮັດວຽກຕໍ່ອີກກ່ອນເນາະ. ພຸ້ນລະ ເຮືອນຊານກໍໃກ້ແລ້ວ ໃກ້ຊິສຳເລັດແລ້ວເນາະ. ໂດຍ. ແລ້ວກໍໄດ້ຂຶ້ນໄປຍົກຍ້າຍໄປນອນແລ້ວພີ່ນ້ອງເອີຍ. ເອົາ ລາພີ່ລານ້ອງກ່ອນລູກ. ສະບາຍດີ. ໂອເຄ ອ່ະ ເອົາໄມ້ມາໃຫ້ບ່າວຊຽງແດ່ ໄປເນາະ. ເອົາ ບັດນີ້ກໍຕາມນັ້ນລະພີ່ນ້ອງເອີຍ ຊ່ວງແລງໆ ດຽວເຂົ້າມາຢ້ຽມຢາມ ອັບເດດໃຫ້ພີ່ໃຫ້ນ້ອງເບິ່ງນຳກັນອີກຮອບໜຶ່ງເນາະ. ດຽວຊື້ອຸປະກອນມາເພີ່ມໃຫ້ລາວອີກເນາະພີ່ນ້ອງເນາະ. ເພາະມັນຍັງຂາດຢູ່ ເປັນຕະປູຕອກນີ້ແຫຼະພີ່ນ້ອງ. ໄປເນາະ ລາພີ່ລານ້ອງໄປກ່ອນ ພົບເຈີກັນໃນຄລິບໜ້າ. ຂອບມົກຂອບໃຈ ຂອບບຸນຂອບຄຸນພີ່ນ້ອງເຮົາເບິດສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ເປັນກຳລັງໃຈໃຫ້ເນາະພີ່ນ້ອງເນາະ. ບາຍບາຍພີ່ນ້ອງ ພົບເຈີກັນໃນຄລິບໜ້າເນາະ.